ມາເຈີລຸ້ນບິກ ມາເຈີລຸ້ນບິກກຳລັງໄຖນາພໍດີພີ່ນ້ອງ. ໂອ້ ລຸ້ນນີ້ນະ MU ພີ່ນ້ອງ ລົດ M ບໍ່ມີຜູ້ໃດເຂົາໃຊ້ເດ້ພີ່ນ້ອງ ລົດລຸ້ນນີ້ລົງນາ ແຕ່ວ່າເຈົ້ານີ້ຍັງໃຊ້ຢູ່ເດ້. ດຽວເຮົາໄປເບິ່ງກ່ອນວ່າລີລາການໄຖຂອງເພິ່ນຈະໄດ້ໃຈບໍ່. ດຽວເບິ່ງໄກໆນີ້ ຜານເກັດແນ່ນອນພີ່ນ້ອງເອີຍ. ຟັງສຽງ ຕີນໜ້າບໍ່ແມ່ນພຽງເອິກເຮົາບໍ່ຈັກລຸ້ນນີ້ນະ. M ຊື່ໆ ພີ່ນ້ອງ M7508. ເອີຍ ໃໝ່ອ່ຽມສຳລັບລຸ້ນນີ້. ປາ ໄຖເກັດໃບບັກໃຫຍ່ ໃບບາດໜຶ່ງມັນຊິບໍ່ 2 ແມັດພຸ້ນບໍ່ນີ້ພີ່ນ້ອງເອີຍ. ໂອ້ ເອົາມາຕິດຕາມເບິ່ງບັນຍາກາດການໄຖນາຂອງລຸ້ນໃຫຍ່ອີກທີໜຶ່ງພີ່ນ້ອງ. ທາງ ສປປ ລາວ ກັບປາວີທີ່ແດນລາວຄືເກົ່າພີ່ນ້ອງ. ໂອ້ຍ ເພິ່ນໄຖເຂົ້າກາງກ່ອນເລີຍ. ເຮົາກຳລັງມາເຫັນເພິ່ນໃກ້ຊິສຳເລັດແລ້ວໄຮ່ນີ້ນະ. ດຽວເຮົາມາເບິ່ງອີກເທື່ອໜຶ່ງກ່ອນ. ໂອ້ ຖືວ່າຂັດຖ່າຍໄດ້ໃຈ ຊື່ຈຶດເລີຍພີ່ນ້ອງ. ໄອ້ໂຕຂີ້ເມົານີ້ ໂອ້ ບັກເລິກໆ ພີ່ນ້ອງ ເບິ່ງແມ. ໄອ້ຢາ ໄດ້ໃຈແທ້. ກ່ອນຊິໄຖກໍລະອຽດດີພີ່ນ້ອງ ບໍ່ເປັນຄູບໍ່ເປັນຄັນ ສຳລັບລຸ້ນໃຫຍ່ນີ້. ເອີຍ ສຸດຍອດ ສຸດຍອດ. ຖອຍ ເອີຍ ຫົວງານເປັນຈັ່ງໃດ? ແລ່ນຢຽບໄປສາກ່ອນ ເບິ່ງກ່ອນວ່າເຈົ້ານີ້ຈະມີວິທີເຕັກນິກການເກັບຫົວງານ ເກັບມຸມໄດ້ລະອຽດສວຍງາມບໍ່? ດຽວເຮົາມາເບິ່ງອີກເທື່ອໜຶ່ງ. ອຸ້ຍ ລຸ້ນໃດໃຫຍ່ແທ້ລຸ້ນນີ້ນະ. ເອົາ ວາງລົງ ຈວດໄປເລີຍ. ເອີຍ ໄປ ປ່ອຍເພິ່ນໄປອີກສາກ່ອນລອບນີ້ພີ່ນ້ອງ ດຽວຈັ່ງເບິ່ງໃໝ່ອີກເທື່ອໜຶ່ງ. ໂອ້ ໄດ້ໃຈດີແທ້ວ່າລຸ້ນນີ້ເຮີ. ພຸ້ນນະ ເບິ່ງເພິ່ນໄປນະ ວາງໄຖລົງແລ້ວໄປຊື່ຈຶດເລີຍ ປະພວງມາໄລໄປໄດ້ເລີຍພີ່ນ້ອງ. ໂອ້ ລອຍຫຼາຍ ລອຍຫຼາຍ. ດຽວເຮົາໄປລັດເບິ່ງທາງນັ້ນ ທາງເບື້ອງເພິ່ນຊິມາພີ້ສາກ່ອນ. ເອົາ ຮູ້ສຶກວ່າເພິ່ນຈະຖອຍເກັບມຸມແລ້ວພີ່ນ້ອງ. ເອົາ ບໍ່ເປັນຫຍັງ ດຽວໃຫ້ເພິ່ນເກັບມຸມນັ້ນກ່ອນ ດຽວເຮົາກໍຈັ່ງຄ່ອຍມາເບິ່ງອີກມຸມໜຶ່ງທາງດ້ານນີ້ ວ່າເພິ່ນຈະມີວິທີເກັບມຸມໄດ້ສວຍງາມບໍ່. ບໍ່ທັນຕອນເພິ່ນແທງມຸມ. ເອົາ ຫຼັງຈາກເພິ່ນແທງມຸມແລ້ວ ເພິ່ນກໍມາເລີຍເດ້ພີ່ນ້ອງ. ບາດເພິ່ນກໍແລ່ນຫົວງານມາເລີຍ. ເອົາ ດຽວເຮົາເບິ່ງໃກ້ໆອີກທີໜຶ່ງກ່ອນ. ເອີຍ ເອີຍ ໂອ້ ຖືວ່າລະອຽດ. ໂອ້ ໄປໄດ້ ຂີ່ໄຖກ່ອນບັກໃຫຍ່ພີ່ນ້ອງເອີຍ. ພຸ້ນນະ. ເອົາ ເຮັດຈັ່ງໃດບາດນີ້ ເພິ່ນໄຖຫົວງານໄວ້ແບບນີ້ແລ້ວ ຄິດວ່າຈະເຮັດຈັ່ງໃດ? ເກັບມຸມເລີຍບໍ່? ສົງໄສເກັບມຸມ ຖອຍມາລັກສະນະນີ້ ວາງລົງ. ອ້າວ ຍັງອີກ ອຶບ ຈຶບ ໂອ້ ແທງເຂົ້າມຸມເລີຍ. ອຶບ ເອີຍ ແທງເຂົ້າມຸມໜຶ່ງເທື່ອ. ເອົາ ເຮັດຈັ່ງໃດ? ແທງອີກບາດໜຶ່ງ. ສົງໄສແທງມຸມສອງເທື່ອພີ່ນ້ອງ ແຕ່ວ່າກະເທື່ອທີສອງນີ້ໄດ້ຕົວໜ້ອຍດຽວ. ຫຼັງຈາກນັ້ນກໍຕັ້ງລຳ ຕັ້ງລຳເພື່ອໄປໃໝ່ ໂຍກໄປໃໝ່ອີກບາດໜຶ່ງ ວາງລົງ ວາງລົງແລ້ວກໍໄປ. ດຽວເຮົາໄປເບິ່ງເພິ່ນຊິເກັບມຸມອີກແກນໜຶ່ງ ລອງເບິ່ງກ່ອນວ່າເພິ່ນຈະເກັບລັກສະນະດຽວກັນບໍ່. ຄິດວ່າໜ້າຈະເປັນລັກສະນະດຽວກັນ. ເພິ່ນເກັບມຸມໄວ້ເພື່ອເວລາລາວຫົວງານໄວ້ສາກ່ອນເນາະ ບັດນັ້ນກໍຈັ່ງແລ່ນວົນເອົາ. ຄິດວ່າຈະເປັນປະມານນັ້ນ. ແລ້ວກໍສຳລັບລົດລຸ້ນນີ້ນີ້ ທາງຝັ່ງໄທອີສານເຮົາບໍ່ໃຊ້ກັນລະຕິພີ່ນ້ອງ ລົດ M ນີ້ນະ ສຳລັບລົງນານະ. ແຕ່ວ່າເອົາໄວ້ບຸກເບີກແບບໄຖສວນມັນສວນອ້ອຍນີ້ ບາງເທື່ອອາດຈະມີເນາະ ລົດລຸ້ນໃຫຍ່ຂະໜາດນີ້ນະ. ເອົາ ລັກສະນະນີ້ຄິດວ່າໜ້າຈະແທງມຸມຄືກັນ. ອຶດ ໂຍກມາໜຶ່ງເທື່ອ ອຶດ ສອງ ແທງເຂົ້າມຸມເລີຍ. ລັກສະນະນີ້ແທງເຂົ້າມຸມໄປ. ເອີຍ ຄັກຫຼາຍ. ໂອ້ ແຕ່ວ່າລາວແທງເຂົ້າແກ່ເກີນໄປ ແທງມຸມ. ກໍບໍ່ເປັນຫຍັງພີ່ນ້ອງ ເຕັກນິກແຕ່ລະຄົນບໍ່ຄືກັນ. ຊຶບ ຫຼັງຈາກແທງມຸມສອງເທື່ອແລ້ວ ໄປໜ້າອີກ ໄປໜ້າແລ້ວກໍວາງລົງ ວາງລົງເພື່ອໄຖຫົວງານ ໄຖຫົວງານໄປເລີຍ. ເອີຍ ໄດ້ໃຈແຕ່ກະໃບໄຖນີ້ແຫຼະພີ່ນ້ອງ ໃບໃຫຍ່ດີແທ້ວະ. ໄຖເກັດຜານພີ່ນ້ອງ ໄຖເກັດ ມາຢ້ຽມເລີຍສຳລັບຄັນນີ້. ເອີຍ ເອົາຈັ່ງໃດ ຂໍໃຫ້ຕັ້ງລຳ ຂໍໃຫ້ຕັ້ງລຳ ຄິດວ່າໜ້າຈະເກັບມຸມອີກ ຄິດວ່າໜ້າຈະເກັບມຸມອີກມຸມໜຶ່ງ. ເອົາ ຍັງບໍ່ໄດ້ຈັງຫວະ ໂຍກອີກເທື່ອໜຶ່ງສາກ່ອນ ຈາກນັ້ນກໍຖອຍຫຼັງເຂົ້າໄປ ສຽບມຸມກັບມຸມແທ້ມຸມວ່າເດີພີ່ນ້ອງເອີຍ ສຽບເຂົ້າມຸມເລີຍບາດແລກຫັ້ນນະ. ບໍ່ໄດ້ສະຫຼຽງຈັກເລັກຈັກນ້ອຍເລີຍເດ້. ເອີຍ ເອົາ ຄົນລະສະໄຕ ແລ້ວກໍວາງລົງມາອີກ. ເອີຍ ເອົາ ເຮົາມາເບິ່ງທາງດ້ານນີ້ບາດ ວາງລົງບໍ່? ວາງຫຼືບໍ່ວາງ? ເອົາ ຍັງອີກ ຖອຍຕັ້ງລຳໃໝ່ ວາງບາດນີ້ ໄປ ແລ່ນ ຄັກໆໆ ແລ່ນໄປແລ້ວ. ສວຍງາມເວີຍ ກ້ອນຂີ້ໄຖຂອງລາວນີ້ ຕັ້ງແຕ່ວ່າມັນຫາກລົງເລິກພີ່ນ້ອງ ກ້ອນໃຫຍ່ ກ້ອນຂີ້ໄຖມັນໃຫຍ່ ມັນລົງເລິກກໍໄດ້ໃຈຢູ່ ແລ້ວລົງເລິກກໍເປັນການດີບໍ່ພີ່ນ້ອງເອີຍ. ເຂົ້າມັນຈະງາມບໍ່ ຖ້າຫາກວ່າມັນລົງເລິກແບບຊີ້ເນາະ ຫຼືວ່າຄັນບໍ່ມີບັນຫາເລື່ອງນາຫຼົ່ມກໍບໍ່ເປັນຫຍັງເນາະ. ໂອ້ ເບື້ອງແກນີ້ຢາກໜຽວໆ ຢາກເປຽດໆໜ້ອຍໜຶ່ງ. ເອີຍ ແກນີ້ມີນ້ຳເອົາເຈາະໄອ້ແກະ ເຮັດຈັ່ງໃດ ໄປພຸ້ນເລີຍຫວາ. ໄປຕັ້ງລຳໃໝ່ ສົງໄສຈະໄປວົນອີກທາງດ້ານນັ້ນເທື່ອໜຶ່ງ. ເອີຍ ເບິ່ງຕອນຖ້ຽວສຸດທ້າຍພີ່ນ້ອງ ຮູ້ສຶກວ່າຈະເຫຼືອຢູ່ຫຼາຍເຕີບ ປະມານ 2 ເມັດ ແຕ່ວ່າໄປບາດດຽວເລີຍ. ໂອ້ຍ ຮອບນີ້ຄືວ່າຊ້ອນຄັນ ສວຍງາມເລີຍພີ່ນ້ອງ. ລາວເບິ່ງຕີນລົດກັບໃບໄຖເນາະ ກໍຖືວ່າລົດຢຽບບ່ອນໃດ ໄຖກໍໄປບ່ອນຫັ້ນເລີຍເດ້ນີ້. ໃບຄັດທ້າຍຖືວ່າໂອເຄ ໄດ້ເລື່ອງ ໄດ້ເລື່ອງ. ດຽວເຮົາເບິ່ງເພິ່ນເກັບລາຍລະອຽດອີກແປັບໜຶ່ງພີ່ນ້ອງ ຫຼັງຈາກເພິ່ນຊ້ອນຄັນ. ເບື້ອງນີ້ເພິ່ນຈະຊ້ອນຄັນຮຽບຮ້ອຍແລ້ວ. ມາ ຖອຍ ຖອຍ. ໂອ້ M75 ພີ່ນ້ອງ ໃຫຍ່ເວີຍ. ກະອາດຈະແບບ ເພິ່ນກະອາດຈະແບບຄິດໄລ່ວ່າສາລະພັດປະໂຫຍດຫັ້ນລະວະ ນອກຈາກນາແລ້ວອາດຈະນຳສວນມັນສວນອ້ອຍແບບຊີ້ເນາະ ຄິດວ່າ ຫຼືວ່າວຽກດຸດວຽກດັນອາດຈະໄດ້ດີຈັ່ງຊີ້ນະ. ເອີຍ ຮູ້ສຶກວ່າຍັງບໍ່ທັນແລ້ວ. ເບິ່ງວ່າລາວຈະຖອຍຫຼັງຄືນເອົາບໍ່. ສຳລັບຍັງເຫຼືອຢູ່ປະມານຄາແຂນໜຶ່ງພຸ້ນເດ້. ເບິ່ງຕາມລັກສະນະນີ້ຕ້ອງຄິດວ່າລາວໜ້າຈະຖອຍເກັບເພື່ອຈະເປັນຮອບສຸດທ້າຍ. ແມ່ນອີ່ຫຼີ. ໂຊເຟີຮ້ອຍ. ດຽວເຮົາມາຖ້າເບິ່ງທາງດ້ານໜ້າ. ຊ້ອນຄັນມາຢ່າງສວຍຫຼູ ສຳລັບຮອບນີ້ ກະຍັງຢູ່ໃນພື້ນທີ່ເຂດນາທົ່ງຮາບຄືກັນພີ່ນ້ອງ. ສຳລັບຄລິບວິດີໂອນີ້ກໍໄດ້ ບໍ່ໄດ້ໄປໃສລະ. ສຳລັບບ່າວວີທີ່ແດນລາວນີ້ກະວົນວຽນຢູ່ໃນສະເພາະເຂດນາທົ່ງຮາບເມືອງໄຊທານີນີ້ແຫຼະພີ່ນ້ອງ. ກະຂຶ້ນຢູ່ກັບບ້ານທ່າສົມມໍ ສຳລັບຈຸດນີ້ເນາະ. ເອົາ ເຮັດຈັ່ງໃດ ຖອຍ ຖອຍ ຖອຍມາຕັ້ງລຳໃໝ່. ຕັ້ງລຳໃໝ່ເພື່ອເກັບເບື້ອງນັ້ນໄປ ແລ້ວກໍແມ່ນສຳເລັດເລີຍ. ກໍຢູ່ໃນລະດູນາປີພີ່ນ້ອງ ປີ 2025 ສຳລັບການກຽມວຽກໄຮ່ງານນາ ເພື່ອຈະທຳການຫວ່ານ ຫຼື ດຳຫຍັງກໍວ່າກັນໄປ. ໂອ້ ບໍ່ທັນໝົດ ຄິດວ່າໜ້າຈະຕ້ອງຖອຍຫຼັງເກັບສຳລັບຈຸດນີ້. ເອີຍ ໄປ ໂອ້ ກະເທີນເນາະພີ່ນ້ອງ. ດຽວເພິ່ນຈະຖອຍຫຼັງກັບມາແນ່ນອນແຫຼະຈຸດນີ້. ຖືວ່າຍັງອີກໄຮ່ໜຶ່ງຢູ່ເດ້ນີ້ ທາງໜ້າຫັ້ນເນາະ. ຄິດວ່າໜ້າຈະໄຮ່ນີ້ແລ້ວກໍແລ່ນຕໍ່ໄຮ່ນັ້ນເລີຍ ເພາະວ່າທາງອອກໄປທາງນັ້ນພໍດີ. ເອີ ໂທ້ ກ່ອນຊິໄຖອີ່ພໍ່ອີ່ແມ່ ບົກເລິກໆ ພີ່ນ້ອງເອີຍ ຂະໜາດວ່າໄຖເກັດເດ້ນີ້. ອຸ້ຍ ເບິ່ງຕີນເພິ່ນນະ ໄອ້ຢາ ຟັງສຽງນິ້ມນວນເລີຍ. ເອົາ ດຽວລໍຈັງຫວະເພິ່ນມາອີກບາດໜຶ່ງ. ມາແລ້ວ ດິນກໍພໍດີເນາະ ຊຸ່ມໆຢູ່ ໄຖງ່າຍ ແຕ່ວ່າງ່າຍເກີນໄປ ງ່າຍຫຼາຍ ແຕ່ວ່າມັນເຂົ້າເລິກພີ່ນ້ອງ. ເຂົ້າເລິກກໍໄດ້ຢ່າງເສຍຢ່າງ. ເອົາ ໄປຫຼືບໍ່ໄປ? ຫຍັບມາທາງຫຼັງກ່ອນພີ່ນ້ອງ. ເບິ່ງຮອຍຕີນເນາະພີ່ນ້ອງເອີຍ ເອດເຕດເລີຍ ຈົນເຫຼື້ອມເມົາໆ ວະ ບ່ອນມັນຟຣີຫະ. ເອົາ ເຮັດຈັ່ງໃດ ຈຸດນີ້ຖອຍເກັບຫຼືບໍ່? ຄືຊິແມ່ນບໍ່ເຂົ້າລະ ຄັນນານີ້ໄດ້ແຕ່ສ່ຳນີ້ແຫຼະ. ຫຼັງຈາກນັ້ນກໍຕັ້ງລຳໄປ ຕັ້ງລຳໄປເກັບຫົວງານທາງດ້ານນີ້ ຊຶ່ງເປັນດ້ານສຸດທ້າຍເນາະ ເປັນຫົວງານເບື້ອງສຸດທ້າຍ. ຈວດໄປເລີຍບາດນີ້ ແຕ່ວ່າກໍຍັງບໍ່ແລ້ວດອກພີ່ນ້ອງ ຕ້ອງໄດ້ກັບມາອີກ ຕ້ອງໄດ້ກັບມາອີກຖ້ຽວໜຶ່ງຊະແລ້ວ ເພາະວ່າມັນຍັງເຫຼືອຢູ່. ໄປ ດຽວລໍເພິ່ນຖອຍຫຼັງມາອີກບາດໜຶ່ງກ່ອນ. ຖອຍມາ ຖອຍ ຖອຍ ຢຸດຈຶ່ກ ວາງລົງປັບ ໄປ ບາດນີ້ ຢືນຊູມໄກໆພີ້ກໍໄດ້ພີ່ນ້ອງ ສຳລັບການຊ້ອນຄັນບາດສຸດທ້າຍນີ້ ແຕ່ວ່າຕ້ອງໄດ້ຍົກຜານໄປນຳເປັນຈັງຫວະ. ກ່ອນຊິໄຖກ່ອນໃດ ອີ່ພໍ່ອີ່ແມ່ເອີຍ. ຢາກເຫັນຕອນເພິ່ນເອົາມາປັ່ນເດ້ເນາະ ວ່າຕູ້ລົດເຕີຣີເພິ່ນນີ້ຊິໃຫຍ່ຂະໜາດໃດ. ດຽວລໍຕິດຕາມໃນຄລິບວິດີໂອຖັດໄປພີ່ນ້ອງ ສຳລັບການປັ່ນ. ສຳລັບຄລິບນີ້ກໍຄືຊິມີພຽງສ່ຳນີ້ພີ່ນ້ອງເອີຍ ຈົບກັບພາບບັນຍາກາດການໄຖໄຮ່ໃໝ່ນີ້ແຫຼະ. ກໍຂໍຂອບໃຈທຸກທ່ານທີ່ການຮັບຊົມ ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.